ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ. ມື້ນີ້ມາຫາດຳນາເນາະ ອັນຊ່ອຍແມ່ເຖົ້າມື້ນີ້. ໂອ້ຍ ນາກຳລັງພໍດີ ນ້ຳກຳລັງພໍດີເລີຍພີ່ນ້ອງເອີຍ. ບັນຍາກາດບ້ານເຮົາເນາະ ຊ່ວງລະດູການເຮັດໄຮ່ໄຖນາເນາະ ຖືວ່າອາກາດກະດີແຮງມື້ນີ້ນະເນາະ ອາກາດດີແຮງ ບັນຍາກາດໂຄດໄດ້ເລື່ອງເລີຍແຫຼະເນາະ. ຄືວ່າດຳນາອາກາດຄຶ້ມໆແບບນີ້ເນາະ ຫາໃສບໍ່ໄດ້ອີກແລ້ວ ຄິດວ່ານະ. ຖ້າວ່າແດດອອກນີ້ບໍ່ໄຫວເລີຍແຫຼະ ການດຳນານີ້ ແຕ່ວ່າອັນຄຶ້ມໆນັ້ນນີ້ໂອເຄພີ່ນ້ອງເອີຍເນາະ. ບັນຍາກາດບ້ານເຮົາເນາະ ລົງໄຮ່ລົງນາແລ້ວເນາະ. ນີ້ເນາະ ແມ່ເຖົ້າເມຍ ພໍ່ເຖົ້າ ພໍ່ເຖົ້າໄປຫາເຫັດ ພໍ່ເຖົ້າ. ເອົາຫາເຫັດມາແກງແລ້ວ. ພໍດີແຫຼະ ເອົາຫາກິນເຫັດປວກ. ນາເຂົາເຈົ້າດຳ ແມ່ນນາເຂົາເຈົ້າໄຖໄວ້ແລ້ວພີ່ນ້ອງເອີຍ. ເສຍດາຍດີວ່າ. ຈັກຊິດຳເປັນຫຼືບໍ່ ບໍ່ໄດ້ດຳຫຼາຍປີແລ້ວເດ້ນີ້. ປີນີ້ມາເຈີມໃຫ້ແມ່ເຖົ້າປີນີ້. ມາລົງນາແລກເນາະ ຂອງຕົວເອງກະໜ້າຊິເປັນມື້ອື່ນບໍ່ຈັກ ບໍ່ອ້ວນ ດຳມື້ອື່ນບໍ່ເຮົາ? ມື້ອື່ນວັນພະຫັດເດ້. ໜ້າຊິມື້ອື່ນພີ່ນ້ອງເອີຍ ໜ້າຊິແຮກ ຄິດວ່ານະ. ເອົ້າ ມື້ນີ້ດຽວເບິ່ງບັນຍາກາດຕອນເຮົາດຳໄຮ່ດຳນານຳກັນນະພີ່ນ້ອງເນາະ. ແບບບ້ານເຮົາມັນຫາໃສບໍ່ໄດ້ແລ້ວ ບັນຍາກາດແບບນີ້ນະເນາະ ເພາະວ່າທາງນັ້ນກໍເລີ່ມໄຖດຳເບິດແຫຼະ. ໄຖດຳເບິດແລ້ວເນາະ. ອາກາດດີໆແບບນີ້ຫາໃສບໍ່ໄດ້ອີກແລ້ວເພິ່ນວ່າ. ຜູ້ໃດກໍອອກມາໄຮ່ມານາ ບໍ່ມີຄົນຢູ່ບ້ານແລ້ວດຽວນີ້ເນາະ. ໂອ້ຍ ບັນຍາກາດໂຄດດີເລີຍພີ່ນ້ອງ. ພຸ້ນ ເຂົາເຫັນບໍ່ ມີແຕ່ເຂົາແຕ່ໝອກເລີຍ. ເຫັດກໍອອກ ເຂົາເຈົ້າວ່າ ຈັກມີບໍ່ມີໄດ້ດອກ ເຮົາໄປຫາກໍໄດ້ ບໍ່ຈັກປ່າຈັກດົງນະເຂົາເຈົ້າ. ເອົາ ພີ່ນ້ອງ ຖືວ່າເຂົາເຈົ້າກຳລັງມາລວມກັນດຳໆນຳກັນເນາະ. ທາງພີ້ເນາະ ດຳໄດ້ໄຮ່ໜຶ່ງແຫຼະ. ເຂົາເຈົ້າກໍເຮັດໄວເດ້ພີ່ນ້ອງທາງນີ້. ແຕ່ວ່າເດືອນ 7 ກະ ເດືອນ 7 ແລ້ວເດືອນນີ້ເນາະ ເຂົາເຈົ້າພາກັນດຳນີ້. ແຕ່ວ່ານ້ຳກໍພໍດີ ເອາະເຈາະ. ອັນນີ້ຜູ້ສາວສ່ຳນ້ອຍ ຢູ່ໃນໝູ່ບ້ານພີ່ນ້ອງ ເຂົາເຈົ້າມາຫາເຫື່ອແຮງກັນ ດຳນາເລັວຂະໜາດ. ເບິ່ງຕິຜູ້ ຄັນເຂີນກ້ອງແຮງດຳໄວວ່າຊັ້ນ. ໂອ້ ມາດຕະຖານຂະໜາດເລີຍ. ເລັວອີ່ຫຼະ ເລັວໆໆ ຈັກໜ້ອຍສຸດຄັນນາເດ້ຈັກໜ້ອຍເນາະ. ນ້ອງອ້າຍຄັກໃດ ສູບພອດນີ້ບໍ່ຢາກເວົ້າໃດ. ປາຕີ້ສາມຄືນກໍບໍ່ເປັນຫຍັງເດ້. ເກັ່ງໃດລະ ມັນເກັ່ງໃດ. ເອົາ ໂອເຄພີ່ນ້ອງ ເບິ່ງບັນຍາກາດມື້ນີ້ນຳກັນເນາະ ລະດູການທຳນາເຕັມລະບົບ. ໄປ ດຽວຊິໄປຫາບກ້າວ່າຊັ້ນ. ອ້າວ ພີ່ນ້ອງ ໂອ້ຍ ກ້າເພິ່ນກຳລັງພໍດີພີ່ນ້ອງເອີຍ. ກ້າແມ່ເຖົ້າ ຊິມາຫາບກ້າ. ໂອ້ຍ ຫອມກຸບໆເລີຍພີ່ນ້ອງເອີຍ. ນີ້ແຫຼະເນາະ ລະດູການເຮັດໄຮ່ໄຖນາ ເປັນຕາມ່ວນຍາມມາດຳຊ່ອຍກັນນີ້ແຫຼະ. ອັນດຽວນີ້ບໍ່ໄມ້? ແກ່ເຮົາຫົວ ໄປ ມີແກ່ມຶງ ເອົາໃສ່ກູບໍ່? ໂອ້ ຄັກ ຄັກ. ເອີ ຫານຳກັນຫັ້ນແຫຼະ ກໍແລ້ວໄວ. ນີ້ສ່ຽວພີ່ນ້ອງເອີຍ ກຳລັງຕື່ນນອນ ຕື່ນນອນ. ດຳໄດ້ສາມໄຮ່ແລ້ວ ເພິ່ນກຳລັງມາ ເຈົ້າຂອງນາ. ນີ້ພີ່ນ້ອງເອີຍ ຄືວ່າມື້ນີ້ສາມໄຮ່ແລ້ວເດ້ນີ້. ນີ້ແຫຼະບັນຍາກາດບ້ານເຮົາເພິ່ນວ່າ ບັນຍາກາດໂຄດດີເລີຍແຫຼະ. ອັນນະ ຕັ້ງກ້ອງເລີຍເດ້ ເກັບພຸງມາໄດ້ເລີຍ ເກັບພຸງ ເກັບພຸງ. ເມຍເຮົາສົ່ງຂາດດາກໂຊເລີຍເດ້ ມາດຕະຖານແທ້ເດ້. ໂອ້ຍ ຢ່າວ່າປີງຊະເດີ ຕົກໃຈ ປີງເອົາເມືອເລີຍເດ້ນີ້ ປີງ. ເອີ ເດ້ພີ່ນ້ອງເອີຍ ບັນຍາກາດໂຄດດີເນາະ ສາມໄຮ່ ສີ່ໄຮ່ ອັນນີ້ ລູກເຂີຍເພິ່ນເນາະ ເຈົ້າຂອງນາພີ່ນ້ອງເອີຍ. ບັນຍາກາດໂຄດດີເລີຍແຫຼະ ເບິ່ງຕິພຸ້ນ ໄຮ່ນາຕາກ້າເຂົາເຈົ້າ ພຸ້ນ ທາງພຸ້ນ ທາງພຸ້ນກໍເລີ່ມດຳແລ້ວ ທາງນັ້ນກໍໄດ້ ເຈົ້າໄຖນາ. ອັນນີ້ໄຖຫຸດບໍ່ພີ່ນ້ອງ ໄຖຄົ້ນບໍ່ ທາງນີ້ເຂົາເອີ້ນເຂົາໄຖຄົ້ນເຂົາວ່າເນາະ. ໃສ ເຫັນບໍ່ ຂາວໆ ຕັ້ງເຈີຢູ່ຫັ້ນ ແຕ່ດົນແລ້ວເນາະ. ບັນຍາກາດໂຄດດີເລີຍພີ່ນ້ອງເອີຍ ບ້ານເຮົາເນາະ. ເອົາ ມື້ນີ້ທາງພຸ້ນກໍມີເດ້ພີ່ນ້ອງ ປຸ້ນ ທາງພຸ້ນ ປຸ້ນ ບັກຫຼາຍໆຄົນນະ ພຸ້ນ ທາງພຸ້ນເນາະ ຄົນຫຼາຍເດ້ ທາງນີ້ກໍໄດ້ ຖືວ່າທາງນີ້ກໍຫຼາຍຄືກັນ. ແລ້ວເຮົາມາຊ່ອຍເອົາແຮງພີ່ນ້ອງເອີຍ ຊ່ອຍເອົາແຮງ ຄ່ອຍໆເຮັດໄປເນາະ. ຖືວ່າເພິ່ນຊິຂາດນາແລ້ວຕອນນີ້ເນາະ. ຂອງໃຜກະດຳຢູ່ຫັ້ນ. ອັນນີ້ແກ້ງອີ່ຫຍັງນີ້ ແກ້ງພໍຢູ່ພໍກິນ ຕຸ້ຍຂະໜາດນີ້. ເອົາຖືເອົາຕິ ໄປ ໄປ ໄປຕອນນີ້. ໂອ້ ດຳໄວຂະໜາດໃດພີ່ນ້ອງ. ນາບໍ່ໃສ່ປຸ໋ຍ ທາງນີ້ເຂົາເຈົ້າບໍ່ໃສ່ປຸ໋ຍເລີຍເດ້ ຄືວ່າດິນງາມຄັກ. ແຕ່ວ່າເຫັດປວກກໍຄືວ່າ ອູ້ ດອກສ່ຳຝ່າມືນີ້ ຂາກໍຂາໃຫຍ່. ອັນນີ້ແມ່ເຖົ້າ ມືອາຊີບເດ້ ການດຳນານີ້. ນ້ຳຖ້ວມໝົດແລ້ວເດ້ນີ້. ນ້ຳດີຫຼາຍ. ນີ້ມືອາຊີບເດ້ພີ່ນ້ອງນີ້ ແມ່ເຖົ້ານີ້. ພຸ້ນແຫຼະ ດຽວໄປພຸ້ນພີ່ນ້ອງເອີຍ ໄຮ່ນັ້ນເນາະ. ກ້າບໍ່ຮອດທ່ຽງດອກແມ່ເຖົ້າ ກ້າບໍ່ຮອດທ່ຽງເດ້. ຈັກໂມງແລ້ວດຽວນີ້? 10 ໂມງແລ້ວວະ? ຮະ? 8 9 ໂມງນັ້ນແຫຼະ. ພີ່ນ້ອງ ໄປ ບັນຍາກາດໂຄດດີເລີຍແຫຼະ. ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ແລ້ວກະວິຖີຊີວິດເນາະ ຊ່ວງລະດູຝົນ ຕົ້ນລະດູການເຮັດນາເນາະ. ຜູ້ກໍເປັນໄຮ່ນອກໄຮ່ນາ ຖຽງນາເຂົາເຈົ້າ ກຳລັງພາກັນເລີ່ມຫຼົກກ້າ ໄຖຫຸດໄຖຫຍັງໄວ້ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງໄປເບິ່ງນຳກັນ. ຜູ້ສາວກໍຢູ່ທາງພຸ້ນ ສາວນ້ອຍກໍໄດ້ ໄຮ່ແລ້ວພີ່ນ້ອງເອີຍ. ກ້າເບິດເນາະ ກ້າເບິດ ກ້າບໍ່ພໍ ເຂົາເຈົ້າພາກັນໄປຫຼົກເນາະ. ເມື່ອຍ ເຈັບຫຼັງພີ່ນ້ອງ ດຳນາ. ທາງພວກເຂົາເຈົ້າໄປຫຼົກກ້າເນາະ. ນີ້ກໍຄືນາທີ່ດຳມື້ນີ້ເນາະ. ດຽວກໍຄາດໄຮ່ແຖວນີ້. ຖືວ່າບັນຍາກາດດີເນາະ ບັນຍາກາດດີຫຼາຍ. ແຕ່ວ່າບໍ່ອົບບໍ່ເອົາປານໃດ ມັນອາກາດພໍດີ ດຳໃນ ດຳນາເດີ. ດຽວຈັກໜ້ອຍກໍຂຶ້ນກິນເຂົ້າພີ່ນ້ອງ ແຕ່ວ່າເຮັດເປັນເວລາໄດ້ແຫຼະເນາະ. 11 ໂມງເຂົາເຈົ້າກໍພາກັນຂຶ້ນແລ້ວແຫຼະ 11 ໂມງເນາະ. ຖືວ່າບໍ່ໄດ້ອັນອີ່ຫຍັງມາກມາຍເນາະ ເຮັດຂຶ້ນຕາມເວລາ ຂະໜາດຄືເຮັດວຽກເຮັດງານນີ້ແຫຼະ. ເຂົາເຈົ້າກໍໄປຫາຫຼົກກ້າກັນທາງນັ້ນ ມັນບໍ່ພໍເນາະ ຄືວ່າຫຼົກກ້າໄວ້ດຳຕອນແລງບັດນີ້. ຜູ້ດຳກໍດຳ ຜູ້ຫຼົກກ້າກໍຫຼົກກ້າແຫຼະມື້ແລງເນາະ. ແຕ່ວ່າຊຸມເຮົານີ້ຊິໄປຄາດໄຮ່ຄາດນາ ຄິດວ່ານະ ແລ້ວກໍຊິດຳເອົາ. ຫຼົກກ້າບໍ່ຄ່ອຍເກັ່ງເນາະ ຫຼົກກ້າແມ່ຍິງເຂົາເຈົ້າຫຼົກເນາະ ຖືວ່າທຳມະດາຢູ່ດອກ ຫຼົກກ້າກໍໄດ້ ກ້າມັນຫຼົກງ່າຍເນາະ. ແຕ່ວ່ານ້ຳກໍບໍ່ທັນໄດ້ຮຸ່ງ ບໍ່ທັນໄດ້ແບບລົ້ນປານໃດເນາະ. ນ້ຳຍັງກຳລັງຕົກມາສາມມື້ສີ່ມື້ນີ້ ກ້າຮາກບໍ່ທັນຫຼາຍນະພີ່ນ້ອງ. ຖ້າວ່າມັນແຊ່ນ້ຳຫຼາຍ ຮາກມັນຫຼາຍ ຫຼົກຍາກຫັ້ນນະ. ອັນນີ້ກໍໂອເຄແລ້ວພີ່ນ້ອງເອີຍ ບັນຍາກາດເຢັນ ເຢັນ ເຢັນໜ້ອຍໜຶ່ງເນາະ ແຕ່ວ່າພໍຢູ່ຢູ່ດອກເນາະ. ບັນຍາກາດດີ ດີຢູ່ດອກມື້ນີ້. ນີ້ແຫຼະບ້ານເຮົາພີ່ນ້ອງ ມັນບໍ່ມີຫຍັງຫຼາຍ ຍາມໄຮ່ຍາມນາກໍພາກັນອອກໄຮ່ອອກນາ ຫາເຫື່ອແຮງກັນເນາະ ຊ່ອຍເຫຼືອດຽວກັນເນາະ. ນາເຂົາເຈົ້າກໍບໍ່ຫຼາຍ ແຕ່ວ່າເຂົ້າໄດ້ຫຼາຍຄັກເນາະ. ຖືວ່າຍັງເປັນແບບປະເພນີແບບເກົ່າ ຫາເຫື່ອຫາແຮງກັນ ຈ້າງກໍສ່ວນໜ້ອຍນະ ສຳລັບຄົນມີເງິນເທົ່ານັ້ນຈ້າງກັນເນາະ. ຄືວ່າຄົນພໍໄດ້ຢູ່ໄດ້ກິນກໍເຂົາເຈົ້າກໍຫາເຫື່ອຫາແຮງກັນເນາະ. ອັນນີ້ກໍຖຽງນາ ຖຽງນາ ເອົາໄມ້ແອ້ມ ໄມ້ຜາໄມ້ຫຍັງ. ເອົ້າ ໂອເຄພີ່ນ້ອງ ດຽວຈະໄປເບິ່ງຊ່ວງກິນເຂົ້າກິນນ້ຳກັບຊ່ວງທ່ຽງພຸ້ນແຫຼະເນາະ. ຊ່ວງທ່ຽງພີ່ນ້ອງເອີຍ ມາຄາດເນາະ ມາຄາດໄຮ່ນີ້ເນາະ ຄາດໄຮ່ນີ້ ດຳໄວ້ຕອນແລງພຸ້ນວ່າ ເອີຍ ແມ່ນ ຄາດໄວ້ຕອນແລງເນາະ ດຳໄວ້ຕອນແລງໃຫ້ມັນໄດ້ຈັກໄຮ່ສອງໄຮ່ພີ່ນ້ອງເອີຍ ມາຊ່ອຍເຂົາເຈົ້າເນາະ ມື້ນີ້ເນາະ. ຖືວ່າໄຮ່ນາເຂົາເຈົ້າກວ້າງຂວາງຫຼາຍພີ່ນ້ອງເອີຍ ທາງນີ້ນະ ລັກສະນະແບບນາແບບພຽງກັນນະ ເຖິງວ່າຊິມີພູມີຜາ ແຕ່ວ່ານາເຂົາເຈົ້າມັນພຽງກັນດີເນາະ. ບັນຍາກາດກະໄດ້ເລື່ອງຢູ່ ທາງພຸ້ນກະເປັນເຂົາເປັນຫຍັງໄປພີ່ນ້ອງເອີຍເນາະ. ທາງນັ້ນເປັນປ່າເຂົາປ່າຫຍັງ ທຳມະຊາດຄືວ່າໂອເຄຢູ່ດອກເນາະ ຄືວ່າທຳມະຊາດນະມັນຮ້ອຍຢູ່ແລ້ວເນາະພີ່ນ້ອງເນາະ. ແຕ່ວ່າບ້ານເຮົາເສຍຢ່າງດຽວນີ້ ມັນບໍ່ມີແນວຫາເງິນຫາຄຳປານໃດນະ. ຕອນນີ້ກໍນາເຂົາເຈົ້າໄຖຫຸດແລ້ວພີ່ນ້ອງ ນາໄຖຫຸດໄວ້ເນາະ ເປັນນາຕັ້ງແຕ່ກີ້ພຸ້ນແຫຼະພີ່ນ້ອງ ເພື່ອຊິໄດ້ໄຮ່ນາເນາະ. ໂອ້ ເຂົາເຈົ້າຊາວພີ່ນ້ອງເອີຍ ຊາວແບບຄາວແຕ່ກີ້ນະ ແບບແຕ່ພໍ່ແຕ່ແມ່ເຂົາເຈົ້າພາກັນເຮັດນະ. ອັນນີ້ກໍຂາດກອງໂຄໂລກິເລຢູ່ ແຕ່ວ່ານາເຂົາເຈົ້າມັນລົມເນາະ ແຕ່ວ່າໂອເຄຢູ່. ບັນຍາກາດກະພາກັນຂຶ້ນກິນເຂົ້າກິນນ້ຳຢູ່ເທິງພຸ້ນລະພີ່ນ້ອງເອີຍ ທັງເມຍເຮັດກັບເຂົ້າກັບນ້ຳ ແລ້ວກະແມ່ເຖົ້າ ແລ້ວກະໝູ່ສ່ຽວເນາະ ເຂົາເຈົ້າເອີ້ນສ່ຽວ. ມາດຕະຖານຂະໜາດ ຄັນມັນບໍ່ສ່ຳກັນ ກູປາດໃຫ້ມັນສ່ຳກັນ. ມືໃໝ່ຫັດຄາດພີ່ນ້ອງເອີຍ ດຳບໍ່ໄດ້ກະດຳເນາະ. ເຂົາເຈົ້າຄາດຮອບດຽວເນາະ ເຂົາເຈົ້າບໍ່ໄດ້ໃຫ້ຄາດຫຼາຍຮອບ ເພາະວ່ານາກະບໍ່ໄດ້ໄຖຫຸດຄືທາງບ້ານບ່າວກ້ອງເນາະ. ອັນນີ້ໄຖດຳເລີຍເນາະ. ມື້ນີ້ໄດ້ສີ່ໄຮ່ມື້ນີ້ເນາະ ໄດ້ສີ່ໄຮ່ ຫຼືວ່າໄດ້ສີ່ໄຮ່ກໍຈະໂອເຄແລ້ວແຫຼະເນາະ ບໍ່ໄດ້ເສຍເງິນເສຍຄຳປານໃດນະພີ່ນ້ອງ ເພາະວ່າບໍ່ໄດ້ຈ້າງເດ້. ເອີຍ ຈ້າງຢູ່ບໍ່? ຈ້າງສອງຄົນ ຈ້າງເດັກນ້ອຍສອງຄົນນະພີ່ນ້ອງ. ເຫຼືອຫັ້ນກໍມາຫາເຫື່ອຫາແຮງກັນເນາະ ຫາເຫື່ອຫາແຮງກັນ ແລ້ວເຮົາມາຊ່ອຍນານີ້ ເທື່ອໜ້າກໍໄປໃສ່ໜີ້ຊ່ອຍເຂົາຄືນນະພີ່ນ້ອງ ປະມານນີ້. ແຕ່ວ່າບັນຍາກາດນີ້ກໍຄັກແລ້ວນະ ຍາມໜ້າຍາມຝົນ ກ້າກໍພໍດຳພໍຫຍັງເບິດແລ້ວເດ້ພີ່ນ້ອງແຖວນີ້ນະ. ພໍດຳເບິດແລ້ວແຖວນີ້ ເຫຼືອແຕ່ເຂົາເຈົ້າໄດ້ມື້ໄດ້ຍາມມາ ເຂົາເຈົ້າກໍລົງແລ້ວພີ່ນ້ອງເອີຍ. ບ່າວກ້ອງກໍໜ້າຊິມື້ອື່ນມື້ຮືນີ້ແຫຼະດຳເນາະ. ເອົາ ມື້ນີ້ກະເສັດສິ້ນໄປສີ່ໄຮ່ເນາະ ຮອບເຊົ້າເນາະ ຮອບເຊົ້າເສັດສິ້ນໄປສີ່ໄຮ່. ຕອນວ່າຕອນທ່ຽງມາຮ້ອນເດ້ພີ່ນ້ອງ ບັດນີ້ຮ້ອນ. ທາງຜູ້ເຂົາເຈົ້າກໍເລີ່ມໄຖ ໄຖໄວ້ ແລ້ວເຂົາເຈົ້າກໍມາລຸມກັນເທື່ອດຽວພີ່ນ້ອງເອີຍ. ດຳນາເປັນຕາມ່ວນຂະໜາດ. ເອົ້າ ພີ່ນ້ອງ ບັດອັນນີ້ກໍປະມານນີ້ແຫຼະ ດຽວໄປເບິ່ງເຂົາເຈົ້າເຮັດກິນຢູ່ເທິງ. ຮ້ອນຫຼາຍເນາະ ບັນຍາກາດລະພີ່ນ້ອງເອີຍ. ບ່າວກ້ອງກໍບໍ່ມີຫຍັງໃຫ້ເບິ່ງຫຼາຍເນາະ ຖືວ່າຂຶ້ນມາເມື່ອຍກັນ ໄດ້ເຫັນແບບນີ້ກໍໂອເຄແລ້ວເນາະ ສຳລັບຄົນທີ່ແບບຢູ່ໃນເມືອງເນາະ ເຫັນບັນຍາກາດແບບນີ້ ໂອ້ ຄິດເຖິງຄາວແຕ່ກີ້ ບາງຄົນກໍວ່າໄປຢູ່ຕ່າງປະເທດດົນເນາະ ບໍ່ໄດ້ກັບບ້ານກັບເມືອງຕົວເອງ ບາງຄົນກໍໄດ້ ບາງຄົນກໍຄວາມຈະເລີນກວມເບິດເນາະ. ແບບນີ້ກໍບໍ່ຄ່ອຍໄດ້ເຫັນເລີຍແຫຼະ ລັກສະນະແບບນີ້ເນາະ ສ່ວນມາກກະທັງໄທທັງຫຍັງເຂົາກໍຈະຫວ່ານເອົາເນາະ. ເອົາ ໂອເຄພີ່ນ້ອງເອີຍ ດຽວຫາກິນເຂົ້າກິນນ້ຳນຳກັນ. ໝໍນັ້ນບໍ່ຮູ້ເຮັດຫຍັງເນາະ. ມື້ນີ້ກໍປະມານນີ້ແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ.